ໃນເຂດຊົນນະບົດຫ່າງໄກສອກຫຼີກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລູກຜູ້ທີສອງທຸກຄົນທີ່ມີອາຍຸຕ່ຳກວ່າ 5 ປີ ຈະເປັນພະຍາດຂາດສານອາຫານຊຳເຮື້ອ ຫຼື ເຕ້ຍ. ຢ່າງໃດກໍຕາມ, ໃນຄວາມເປັນຈິງແລ້ວ, ເດັກນ້ອຍທົ່ວທຸກແຫ່ງໃນໂລກນີ້ ແມ່ນລ້ວນແຕ່ມີຄວາມສາມາດ ຫຼື ຄວາມເປັນໄປໄດ້ ທີ່ຈະເຕີບໂຕໄດ້ໃນລັກສະນະດຽວກັນ ຫຼື ເທົ່າທຽມກັນໃນໄລຍະ 2 ປີທຳອິດຂອງຊີວິດ. ບໍ່ມີເຫດຜົນໃດທີ່ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວຈະໄດ້ຮັບການຍົກເວັ້ນ. ແຕ່ວ່າເດັກນ້ອຍລາວກໍບໍ່ສາມາດປຽບທຽບໄດ້ຢ່າງເທົ່າທຽມກັບເດັກນ້ອຍທີ່ຢູ່ໃນປະເທດອ້ອມຂ້າງໄດ້ ເຊັ່ນ ຫວຽດນາມ, ມຽນມາ, ກຳປູເຈຍ, ໄທ ຫຼື ຈີນ. ການຂາດສານອາຫານຊຳເຮື້ອສາມາດເອີ້ນໄດ້ວ່າເປັນພາວະເຕ້ຍ, ມີຜົນກະທົບຕະຫຼອດຊີວິດ. ຫຼັງຈາກອາຍຸ 2 ປີ, ພາວະເຕ້ຍກໍຈະບໍ່ສາມາດປ່ຽນແປງໄດ້. ຫຼັງຈາກນັ້ນ, ທ່ານຈະບໍ່ສາມາດເຮັດຫຍັງໄດ້, ເຖິງວ່າທ່ານຈະກິນແຕ່ອາຫານທີ່ດີໄປຕະຫຼອດຊີວິດຂອງທ່ານກໍຕາມ. ທ່ານຮູ້ບໍ່ວ່າ ການຂາດສານອາຫານຊຳເຮື້ອແມ່ນຫຍັງ? ມັນແມ່ນສະພາວະທີ່ເດັກນ້ອຍມີການຈະເລີນເຕີບໂຕໄດ້ຊ້າກວ່າປົກກະຕິ. ມັນເປັນອັນຕະລາຍຫຼາຍ, ເພາະວ່າພະຍາດດັ່ງກ່າວຈະທຳລາຍສຸຂະພາບຂອງເດັກ ແລະ ສົ່ງຜົນກະທົບຕໍ່ການຈະເລີນເຕີບໂຕຂອງສະໝອງ ແລະ ພັດທະນາການທາງດ້ານສະຕິປັນຍາ. ແຕ່ການຂາດສານອາຫານຊຳເຮື້ອແມ່ນສາມາດປ້ອງກັນໄດ້, ຄືກັບທີ່ໄດ້ເກີດຂຶ້ນໃນຫຼາຍປະເທດໃນໂລກ, ຖ້າທ່ານຮູ້ກ່ຽວກັບ 1,000 ມື້ທຳອິດ. ນີ້ແມ່ນຊ່ວງໄລຍະເວລາເລີ່ມແຕ່ຊ່ວງຖືພາຈົນຮອດເດັກນ້ອຍອາຍຸໄດ້ 2 ປີ. ທ່ານກຳລັງຈະໄດ້ຮູ້ທຸກຢ່າງທີ່ທ່ານຈຳເປັນຕ້ອງຮູ້ກ່ຽວກັບໂພຊະນາການໃນ 1,000 ມື້ທຳອິດນີ້. ຕໍ່ໄປນີ້ແມ່ນເຫດການເກີດຂຶ້ນໃນສອງໝູ່ບ້ານ. ໝູ່ບ້ານໜຶ່ງມີການຂາດສານອາຫານຫຼາຍກໍລະນີ ແລະ ອີກໝູ່ບ້ານໜຶ່ງມີຈຳນວນໜ້ອຍດຽວເທົ່ານັ້ນ. ເຮົາມາເລີ່ມຕັ້ງແຕ່ຕົ້ນກັນເທາະ. ການຂາດສານອາຫານສາມາດເລີ່ມຕົ້ນໄດ້ຕັ້ງແຕ່ຢູ່ໃນທ້ອງ. ບັນດາແມ່ຍິງໃນບ້ານທີໜຶ່ງໄດ້ເຂົ້າໃຈວ່າມັນເປັນເລື່ອງຈຳເປັນທີ່ຈະຕ້ອງໄດ້ໄປສຸກສາລາໃນຂະນະທີ່ກຳລັງຖືພາ. ບັນດາແມ່ຍິງໄດ້ຮັບການສະໜັບສະໜູນຈາກຜົວຂອງພວກເຂົາເປັນຢ່າງດີໃນການໄປກວດສຸຂະພາບຢູ່ສຸກສາລາ. ພະນັກງານຢູ່ສຸກສາລາຈະຊ່ວຍໃຫ້ຂໍ້ມູນຂ່າວສານທັງໝົດທີ່ຈຳເປັນແກ່ຜູ້ເປັນແມ່ ເພື່ອການຈະເລີນເຕີບໂຕຢ່າງເໝາະສົມຂອງລູກພວກເຂົາ. ພ້ອມນີ້, ຜູ້ເປັນແມ່ຈະໄດ້ຮັບອາຫານເສີມທີ່ມີກົດໂຟລິກ, ທາດເຫຼັກ ສຳລັບກິນບໍລິໂພກທຸກວັນ. ແມ່ຜູ້ຖືພາໃນບ້ານທີໜຶ່ງ ຮັບຟັງຄວາມຕ້ອງການຂອງຮ່າງກາຍ ແລະ ກິນຫຼາຍກວ່າປົກກະຕິ. ມື້ໜຶ່ງກິນອາຫານເພີ່ມຕື່ມອີກຄາບໜຶ່ງ. ພວກເຂົາກິນອາຫານຫຼາກຫຼາຍປະເພດ, ໂດຍສະເພາະແມ່ນຜະລິດຕະພັນທີ່ໄດ້ຈາກສັດ, ປາ, ຊີ້ນ, ໄຂ່ ແລະ ອື່ນໆ, ບວກກັບໝາກໄມ້ ແລະ ຜັກ, ໝາກຫຸ່ງສຸກ ແລະ ໝາກມ່ວງ, ມັນດ້າງ, ຜັກໃບຂຽວ ແລະ ໝາກອຶ ທີ່ພວກເຂົາຮູ້ວ່າມັນດີຫຼາຍ. ບັນດາຜົວທີ່ຢູ່ໃນບ້ານທີໜຶ່ງ ໄດ້ຊ່ວຍສ້າງສວນຜັກຄົວເຮືອນທີ່ມີພືດຜັກຫຼາກຫຼາຍຊະນິດ. ແມ່ຕູ້ກໍໄດ້ເກັບຜັກປ່າທີ່ມີຄຸນຄ່າທາງໂພຊະນາການຢູ່ເລື້ອຍໆ, ຕົວຢ່າງ ຜັກໜອກ, ຜັກກູດທີ່ກິນແລ້ວດີ. ໃນບ້ານທີສອງ ມີເດັກນ້ອຍທີ່ຢູ່ໃນພາວະເຕ້ຍເປັນຈຳນວນຫຼາຍ. ຢູ່ບ້ານນີ້, ແມ່ຍິງຖືພາຍັງກິນອາຫານບໍ່ພຽງພໍ ແລະ ລູກຂອງພວກເຂົາກໍບໍ່ໄດ້ເຕີບໃຫຍ່ດີເວລາຢູ່ໃນທ້ອງແມ່. ພວກເຂົາຄິດວ່າລູກໂຕນ້ອຍກວ່າຈະເກີດງ່າຍກວ່າ. ພວກເຂົາບໍ່ຮູ້ວ່ານີ້ຈະເປັນການສ້າງຄວາມເສຍຫາຍໃຫ້ແກ່ສະໝອງຂອງເດັກນ້ອຍ. ໃນບ້ານທີສອງ, ແມ່ຍິງທີ່ຖືພາເຮັດວຽກໜັກເກີນໄປ, ຊຶ່ງເປັນຜົນເສຍຕໍ່ພັດທະນາການຂອງເດັກນ້ອຍ ແລະ ເຮັດໃຫ້ພວກເຂົາໂຕນ້ອຍ ແລະ ມັກເຈັບປ່ວຍເມື່ອເກີດມາ. ເດັກນ້ອຍເຫຼົ່ານີ້ຈະມີຄວາມສ່ຽງທີ່ຈະເສຍຊີວິດຫຼັງເກີດ. ໃນບ້ານທີໜຶ່ງ, ແມ່ຍິງຖືພາໄດ້ພັກຜ່ອນພຽງພໍ, ຈຶ່ງເຮັດໃຫ້ເດັກໃນທ້ອງເຕີບໃຫຍ່ດີ. ທັງຄອບຄົວຂອງລາວ ເຊັ່ນ ເອື້ອຍ, ອ້າຍ ຫຼື ພໍ່ຕູ້ແມ່ຕູ້, ພວກເຂົາລ້ວນແຕ່ຮູ້ວ່າ ພວກເຂົາຕ້ອງຊ່ວຍລາວຫຼາຍຂຶ້ນ ໃນຂະນະທີ່ລາວຖືພາ. ນ້ຳໜັກທີ່ເພີ່ມຂຶ້ນທຸກໆກຣາມ ແລະ ຄວາມສູງທີ່ເພີ່ມຂຶ້ນທຸກໆຊັງຕີແມັດໃນຊ່ວງອາຍຸ 2 ປີທຳອິດຂອງຊີວິດ ແມ່ນມີຄວາມສຳຄັນຫຼາຍ, ຍ້ອນວ່າໃນລະຫວ່າງ 2 ປີທຳອິດນີ້ ສະໝອງ ແລະ ຮ່າງກາຍຈະມີການພັດທະນາ ແລະ ການຂະຫຍາຍຕົວໄວ. ໃນບ້ານທີໜຶ່ງ ແມ່ຈະໃຫ້ລູກກິນນົມທັນທີຫຼັງເກີດ. ນີ້ເປັນການຊ່ວຍກະຕຸ້ນການຜະລິດນ້ຳນົມ ແລະ ຈະຊ່ວຍຂັບແຮ່ ແລະ ຊ່ວຍຫຼຸດຜ່ອນອາການເລືອດອອກຫຼັງການເກີດລູກ. ພວກເຂົາຈະໃຫ້ນ້ຳນົມຊຸດທຳອິດທີ່ເປັນສີເຫຼືອງ ຊຶ່ງຈະຊ່ວຍປ້ອງກັນເດັກນ້ອຍຈາກການເຈັບປ່ວຍ. ພວກເຂົາຮູ້ວ່າເຖິງຈະຢູ່ໃນສະພາວະທີ່ມີອາກາດຮ້ອນ, ນົມຈາກເຕົ້າຂອງແມ່ກໍຈະຊ່ວຍດັບກະຫາຍໃຫ້ກັບເດັກນ້ອຍໄດ້ດີໃນໄລຍະ 6 ເດືອນທຳອິດ. ອ້າຍ ເຮີ້ຍ ລູກໂຕແຂງແຮງນີ້ເຮີ້ຍ. ແຂງແຮງຢູ່. ກາງຄືນກໍໄດ້ນອນ. ພວກເຂົາໃຫ້ນົມລູກທັງກາງເວັນ ແລະ ກາງຄືນ ທຸກໆ 2 ຫາ 3 ຊົ່ວໂມງ. ໃນບ້ານທີສອງ ບັນດາຜູ້ເປັນແມ່ຈະອ່ອນແອ ເນື່ອງຈາກກິນອາຫານບໍ່ພຽງພໍ ແລະ ພວກເຂົາກໍກັບຄືນມາເຮັດວຽກໄວໂພດ. ພວກເຂົາບໍ່ມີນ້ຳນົມພຽງພໍ. ນອກຈາກມີນ້ຳນົມໜ້ອຍແລ້ວ, ພວກເຂົາຍັງໃຫ້ນ້ຳ, ນ້ຳເຂົ້າ ແລະ ເຂົ້າທີ່ບໍ່ບົດລະອຽດດີ, ແຕ່ເດັກນ້ອຍບໍ່ສາມາດຍ່ອຍອາຫານເຫຼົ່ານີ້ໄດ້. ມັນເປັນອັນຕະລາຍທີ່ຈະໃຫ້ເດັກນ້ອຍກິນ. ໃນບ້ານທີສອງ ເດັກນ້ອຍມັກຈະມີອາການຖອກທ້ອງຍ້ອນການໃຫ້ເຂົ້າເປັນອາຫານ. ເດັກນ້ອຍເຫຼົ່ານີ້ຍັງມັກເປັນໄຂ້ ແລະ ນອນບໍ່ຫຼັບ ແລະ ໄຫ້ຫຼາຍ. ບັນດາຜູ້ເປັນແມ່ໃນບ້ານທີສອງປະຕິບັດຕາມຂໍ້ຫ້າມກ່ຽວກັບອາຫານ. ພວກເຂົາກິນພຽງແຕ່ເຂົ້າກັບນ້ຳ, ຂ່າ, ຊຶ່ງບໍ່ພຽງພໍສຳລັບຮ່າງກາຍໃນການຜະລິດນ້ຳນົມ. ພວກເຂົາສົງໄສວ່າມີຫຍັງຜິດປົກກະຕິກັບລູກໆຂອງພວກເຂົາ. ຄ້າຍຄືກັນກັບຂະນະທີ່ຖືພາ, ບັນດາແມ່ທີ່ຢູ່ໃນບ້ານທີໜຶ່ງຮູ້ວິທີເພື່ອໃຫ້ສາມາດຜະລິດນົມໄດ້ພຽງພໍ. ຮ່າງກາຍຂອງພວກເຂົາຕ້ອງການອາຫານທີ່ມີຄວາມຫຼາກຫຼາຍ ແລະ ພຽງພໍ. ຄອບຄົວຂອງພວກເຂົາຊ່ວຍໃຫ້ແມ່ຍິງຖືພາໄດ້ກິນຫຼາຍກວ່າປົກກະຕິ. ນີ້ແມ່ນເພັດມະນີ. ລາວບໍ່ຮູ້ໜັງສື, ແຕ່ພະນັກງານສຸກສາລາ ແລະ ພະນັກງານເຜີຍແຜ່ໄດ້ເຮັດໃຫ້ລາວເຂົ້າໃຈວ່າ ລູກຂອງລາວມີໂອກາດທີ່ຈະໄດ້ຮັບການບຳລຸງເປັນຢ່າງດີ, ເຖິງວ່າຕົວຂອງລາວເອງຈະເປັນພະຍາດຂາດສານອາຫານກໍຕາມ, ແລະ ພວກເຂົາຍັງສາມາດໃຫ້ວັກຊິນແກ່ເດັກນ້ອຍ, ຊຶ່ງສາມາດປ້ອງກັນເດັກນ້ອຍຈາກພະຍາດທີ່ເປັນອັນຕະລາຍຕ່າງໆໄດ້. ສຳລັບເດັກນ້ອຍທີ່ເຕີບໃຫຍ່ຢ່າງເໝາະສົມ, ພວກເຂົາຕ້ອງສູງຂຶ້ນ 24 ຊັງຕີແມັດໃນປີທຳອິດ ແລະ ປະມານ 12 ຊັງຕີແມັດໃນປີທີສອງ. ນັ້ນແມ່ນສິ່ງທີ່ເກີດຂຶ້ນກັບເດັກນ້ອຍໃນບ້ານທີໜຶ່ງ. ພວກເຂົາມີການຂະຫຍາຍໂຕດີ. ນີ້ແມ່ນບຸນມີ, ລາວສູງຂຶ້ນ 25 ຊັງຕີແມັດຫຼັງຈາກອາຍຸໄດ້ 1 ປີ ແລະ 13 ຊັງຕີແມັດຫຼັງຈາກອາຍຸໄດ້ 2 ປີ. ນີ້ແມ່ນບຸນຖະໜອມ, ລາວສູງຂຶ້ນ 26 ຊັງຕີແມັດໃນປີທຳອິດ ແລະ 14 ຊັງຕີແມັດໃນປີທີສອງ. ນີ້ແມ່ນຫຼ້ານ້ອຍ, ລາວສູງຂຶ້ນ 24 ຊັງຕີແມັດໃນປີທຳອິດ ແລະ 13 ຊັງຕີແມັດໃນປີທີສອງ. ເດັກນ້ອຍເຫຼົ່ານີ້ແຂງແຮງ, ມີຄວາມສຸກ ແລະ ສະຫຼາດ. ໜ້າເສົ້າແທ້ໆ, ໃນບ້ານທີສອງ, ເດັກນ້ອຍບໍ່ມີການຈະເລີນເຕີບໃຫຍ່ດີພໍ. ນີ້ແມ່ນໄມຄຳ, ລາວສູງຂຶ້ນ 17 ຊັງຕີແມັດໃນປີທຳອິດ ແລະ 5 ຊັງຕີແມັດໃນປີທີສອງ. ນີ້ແມ່ນດວງໃຈ, ລາວສູງຂຶ້ນ 16 ຊັງຕີແມັດໃນປີທຳອິດ ແລະ 9 ຊັງຕີແມັດໃນປີທີສອງ ແລະ ລາວມັກຈະເຈັບປ່ວຍເລື້ອຍໆ. ທັງສອງ ແລະ ເດັກນ້ອຍຄົນອື່ນໆໃນໝູ່ບ້ານຢູ່ໃນເກນຕ່ຳກວ່າມາດຕະຖານ ທີ່ຄາດວ່າຕ້ອງມີການຈະເລີນເຕີບໃຫຍ່ໄດ້ເຖິງ 80 ຊັງຕີແມັດເມື່ອອາຍຸໄດ້ 2 ປີ. ແຕ່ທີ່ຮ້າຍແຮງໄປກວ່ານັ້ນ, ພໍ່ແມ່ບໍ່ໄດ້ຮັບຮູ້ເຖິງບັນຫາດັ່ງກ່າວ. ບັນຫານີ້ເກີດຂຶ້ນທົ່ວທຸກແຫ່ງໃນລາວ. ມັນມີຄວາມແຕກຕ່າງຈາກບ້ານທີໜຶ່ງຫຼາຍ. ເມື່ອອາຍຸໄດ້ 6 ເດືອນ, ນົມແມ່ຈະບໍ່ພຽງພໍອີກຕໍ່ໄປ. ຜູ້ຍິງ ແລະ ຜູ້ຊາຍໃນບ້ານທີໜຶ່ງ ຮູ້ວ່າໃນເດືອນທີ 6 ພວກເຂົາຕ້ອງໄດ້ໃຫ້ອາຫານເສີມ ເພື່ອເຮັດໃຫ້ລູກນ້ອຍເຕີບໃຫຍ່, ສຸຂະພາບດີ ແລະ ແຂງແຮງ. ພວກເຂົາໃຫ້ເດັກກິນເຂົ້າປຽກເຂົ້າສອງຫາສາມເທື່ອຕໍ່ມື້. ເຂົ້າປຽກເຂົ້ານີ້ເຮັດຈາກເຂົ້າສາລີ ຫຼື ມັນຫວານ ຫຼື ພືດທີ່ເປັນປະເພດຮາກ ຫຼື ຫົວ. ພວກເຂົາໃສ່ນ້ຳທີ່ສະອາດ ແລະ ເກືອໄອໂອດີນ. ພວກເຂົາຮູ້ວ່າເຂົ້າປຽກເຂົ້າແມ່ນອາຫານທີ່ເໝາະ ແລະ ດີສຳລັບເດັກນ້ອຍ. ພວກເຂົາຈະຕົ້ມໃຫ້ເຂົ້າຂຸ້ນຂຶ້ນ ເມື່ອລູກນ້ອຍໃຫຍ່ຂຶ້ນ ໂດຍການຕື່ມປາ ຫຼື ຊີ້ນ, ໄຂ່ ຫຼື ຜັກ ແລະ ໃຫ້ອາຫານເດັກນ້ອຍເທົ່າທີ່ເດັກນ້ອຍຕ້ອງການ. ພວກເຂົາເຮັດອາຫານໃຫ້ເດັກນ້ອຍຕ່າງຫາກ ແລະ ປ້ອນອາຫານພວກເຂົາດ້ວຍບ່ວງນ້ອຍໆ ແລະ ແຍກຖ້ວຍ ຊຶ່ງຖືກແຍກ ແລະ ເກັບຮັກສາຢ່າງສະອາດ. ພວກເຂົາມີຫ້ອງນ້ຳຢູ່ໃກ້ເຮືອນ ແລະ ພວກເຂົາກໍລ້າງມືດ້ວຍສະບູ. ພວກເຂົາພາລູກນ້ອຍໄປກວດກາຕິດຕາມການຈະເລີນເຕີບໂຕ ແລະ ຮັບວິຕາມິນເອ. ຜົວໃຫ້ການສະໜັບສະໜູນເມຍຫຼາຍ ເພື່ອໃຫ້ພວກເຂົາສາມາດສືບຕໍ່ທີ່ຈະໃຫ້ນົມລູກຈົນກວ່າວ່າລູກນ້ອຍຈະມີອາຍຸໄດ້ 2 ປີ ແລະ ຕໍ່ໄປ ເພື່ອໃຫ້ລູກນ້ອຍແຂງແຮງ. ໃນບ້ານທີສອງ, ຜູ້ເປັນແມ່ພຽງແຕ່ປ້ອນເຂົ້າເພື່ອໃຫ້ເດັກນ້ອຍອີ່ມ ແລະ ເຮັດໃຫ້ພວກເຂົາເຊົາໄຫ້. ພວກເຂົາບໍ່ຮູ້ວ່າເຂົ້າລ້າໆນັ້ນບໍ່ພຽງພໍທີ່ຈະເສີມສ້າງການພັດທະນາຂອງອະໄວຍະວະຕ່າງໆ. ລູກຂອງພວກເຂົາມີອາການຢາກນອນຕະຫຼອດເວລາ ແລະ ອ່ອນແອ. ຍິ່ງເດັກນ້ອຍມີອາຍຸໃຫຍ່ຂຶ້ນ, ຄວາມຜິດປົກກະຕິກໍຍິ່ງຊັດເຈນຂຶ້ນ. ນີ້ແມ່ນບຸນກອງ, ລາວເປັນນັກຮຽນເກັ່ງຢູ່ໃນໂຮງຮຽນ. ລາວເກັ່ງເລື່ອງກິລາ, ໝູ່ເພື່ອນຮັກລາວ ໃນຄວາມກະຕືລືລົ້ນ ແລະ ການຫຼິ້ນທີ່ມ່ວນຊື່ນ. ນີ້ແມ່ນຄຳແພງ, ລາວພົບກັບຄວາມຫຍຸ້ງຍາກຢູ່ໂຮງຮຽນ. ລາວຮຽນໄດ້ຊ້າ ແລະ ອ່ອນແອຫຼາຍໃນເລື່ອງກິລາ. ລາວເປັນພະຍາດຂາດສານອາຫານຕັ້ງແຕ່ນ້ອຍ. ເດັກນ້ອຍທີ່ຂາດສານອາຫານຈະມີກຳໄລຊີວິດທີ່ຫຼຸດໜ້ອຍຖອຍລົງເມື່ອພວກເຂົາເຕີບໃຫຍ່ຂຶ້ນ. ພວກເຂົາຈະພັດທະນາຊ້າກວ່າໜ້ອຍໜຶ່ງ ແລະ ນຳບໍ່ທັນໝູ່ຢູ່ຕະຫຼອດ. ຜູ້ເປັນແມ່ທີ່ຂາດສານອາຫານຈະມີຄວາມເປັນໄປໄດ້ທີ່ຈະສົ່ງຕໍ່ໄປຮອດລູກຂອງລາວ, ຊຶ່ງບັນຫາດັ່ງກ່າວຈະຢູ່ກັບຄອບຄົວເປັນເວລາຍາວນານ. ຢ່າປ່ອຍໃຫ້ມັນເກີດຂຶ້ນກັບຄອບຄົວຂອງທ່ານ. ຈົ່ງຈື່ເອົາໄວ້ວ່າ ທ່ານສາມາດປ້ອງກັນການຂາດສານອາຫານ ແລະ ປັບປຸງການເປັນຢູ່ທີ່ດີຂອງຄອບຄົວໄດ້ ດ້ວຍການປະຕິບັດທີ່ລຽບງ່າຍ ດັ່ງທີ່ສະແດງໃຫ້ເຫັນໃນໜັງ. ໄປກວດສຸຂະພາບຢ່າງໜ້ອຍສີ່ຄັ້ງໃນລະຫວ່າງທີ່ຖືພາ ແລະ ຫຼັງຈາກເກີດລູກ. ກິນຫຼາຍກວ່າປົກກະຕິ ໂດຍການກິນອາຫານເພີ່ມອີກຄາບໜຶ່ງໃນແຕ່ລະວັນ ແລະ ອາຫານວ່າງທີ່ດີຕໍ່ສຸຂະພາບໃນຊ່ວງໄລຍະທີ່ຖືພາ ແລະ ໃຫ້ນົມລູກ. ໃຫ້ນົມລູກພຽງຢ່າງດຽວ ຈົນກວ່າລູກນ້ອຍຈະອາຍຸຄົບ 6 ເດືອນ ແລະ ເລີ່ມດ້ວຍການໃຫ້ອາຫານເສີມເດັກອາຍຸເລີ່ມຈາກ 6 ຫາ 24 ເດືອນ. ສ້າງສຸຂະອະນາໄມສ່ວນບຸກຄົນທີ່ເໝາະສົມ, ໃຊ້ຫ້ອງນ້ຳ ແລະ ນ້ຳທີ່ສະອາດ. ເພີ່ມຂີດຄວາມສາມາດ ແລະ ໃຫ້ບົດບາດແກ່ແມ່ຍິງ ເພື່ອໃຫ້ພວກເຂົາສາມາດຕັດສິນໃຈຕໍ່ທາງເລືອກທີ່ດີສຳລັບສຸຂະພາບຂອງເດັກນ້ອຍ. ສິ່ງສຳຄັນທີ່ຕ້ອງຮູ້ແມ່ນ ການຂາດສານອາຫານເປັນສິ່ງທີ່ອັນຕະລາຍ. ບາງເທື່ອທ່ານອາດຈະມີສຸຂະພາບທີ່ແຂງແຮງກວ່າທຸກມື້ນີ້ ຖ້າວ່າພໍ່ແມ່ຂອງທ່ານໄດ້ເບິ່ງໜັງເລື່ອງນີ້ ແລະ ປະຕິບັດຕາມຄຳແນະນຳຕ່າງໆ. ນີ້ເປັນປີທີ່ສຳຄັນທີ່ສຸດໃນຊີວິດຂອງລູກທ່ານ.